ສະບາຍດີທຸກຄົນ, Xin chào mọi người, 大家好. ມື້ນີ້ແອັດຈະເອົາຄຳສັບພາສາຈີນ ແລ້ວກໍພາສາຫວຽດເນາະ ທີ່ມີຄວາມໝາຍຄືກັນ ແລ້ວກໍອອກສຽງເກືອບຈະຄືກັນເລີຍເນາະ ວ່າຈະມີຄຳສັບໃດແດ່ ພວກເຮົາໄປເບິ່ງນຳກັນເລີຍ. ຄຳສັບອັນທີໜຶ່ງເນາະ ພາສາຈີນຈະອ່ານວ່າ ຮວາ ຮວາເນາະ, ພາສາຫວຽດກໍຈະອ່ານວ່າ ຮວາ ຮວາ ແປວ່າດອກໄມ້ນັ້ນເອງເນາະ. ຄຳສັບອັນທີສອງເນາະ ພາສາຈີນຈະອ່ານວ່າ ສຸຍກົວ ສຸຍກົວ, ພາສາຫວຽດຈະອ່ານວ່າ ຮວາກວາ ຮວາກວາ ແປວ່າໝາກໄມ້ນັ້ນເອງເນາະ ຫຼືວ່າຜົນລະໄມ້ເນາະ. ຄຳສັບຕໍ່ໄປ ພາສາຈີນອ່ານວ່າ ກາວ ກາວ, ພາສາຫວຽດກໍຈະອ່ານວ່າ ກາວ ກາວ ຈະແປວ່າສູງເນາະ. ຄຳສັບຕໍ່ໄປ ພາສາຈີນອ່ານວ່າ ກົງຊື ກົງຊື, ພາສາຫວຽດຈະອ່ານວ່າ ກົງຕີ ກົງຕີເນາະ ແປວ່າບໍລິສັດເນາະ. ຄຳສັບຕໍ່ໄປເນາະ ພາສາຈີນອ່ານວ່າ ກົງເຣິນ ກົງເຣິນ, ພາສາຫວຽດຈະເວົ້າວ່າ ກົງເງິນ ກົງເງິນ ແປວ່າກຳມະກອນ ຫຼື ຄົນງານເນາະ. ຄຳສັບຕໍ່ໄປເນາະ ພາສາຈີນຈະເວົ້າວ່າ ເວິນຮວາ ເວິນຮວາ, ພາສາຫວຽດຈະອ່ານວ່າ ວັນຫວາ ວັນຫວາເນາະ ແປວ່າວັດທະນະທຳນັ້ນເອງເນາະ. ຄຳສັບຕໍ່ໄປເນາະ ພາສາຈີນອ່ານວ່າ ລີສື ລີສື, ພາສາຫວຽດກໍຈະເວົ້າວ່າ ລິກສື ລິກສື ແປວ່າປະຫວັດສາດເນາະ. ຄຳສັບຕໍ່ໄປ ພາສາຈີນອ່ານວ່າ ຈູອີ ຈູອີ, ໃນພາສາຫວຽດກໍຈະວ່າ ຈູອີ ຈູອີ ຫຼືວ່າ ເດອີເນາະ, ພາສາລາວກໍຈະແປວ່າໃສ່ໃຈນັ້ນເອງເນາະ. ຄຳສັບຕໍ່ໄປ ພາສາຈີນອ່ານວ່າ ຊົງມິງ ຊົງມິງ, ພາສາຫວຽດອ່ານວ່າ ທົງມິງ ທົງມິງ, ພາສາລາວກໍຈະແປວ່າສະຫຼາດ. ຄຳສັບຕໍ່ໄປ ພາສາຈີນອ່ານວ່າ ຟູເຫີ ຟູເຫີ, ພາສາຫວຽດເວົ້າວ່າ ຟູເຫີບ ຟູເຫີບ ແປວ່າເໝາະສົມເນາະ. ຄຳສັບຕໍ່ໄປ ເສີງກົງ ເສີງກົງ, ພາສາຫວຽດກໍຈະເວົ້າວ່າ ແຖງກົງ ແຖງກົງ ແປວ່າຄວາມສຳເລັດເນາະ. ຄຳສັບຕໍ່ໄປ ພາສາຈີນຈະເວົ້າວ່າ ຊືປາຍ ຊືປາຍ, ພາສາຫວຽດຈະເວົ້າວ່າ ເທີດບາຍ ເທີດບາຍເນາະ ແປວ່າຄວາມພ່າຍແພ້ ຫຼື ຄວາມລົ້ມເຫຼວເນາະ. ຄຳສັບຕໍ່ໄປ ຕາວ ຕາວ, ພາສາຫວຽດຈະວ່າ ຊາວ ຊາວ ຫຼື ກອນຊາວເນາະ ແປວ່າມີດເນາະ. ຄຳສັບຕໍ່ໄປ ພາສາຈີນຈະອ່ານວ່າ ຈຽ ຈຽ, ພາສາຫວຽດກໍຈະເວົ້າວ່າ ຊາ ຊາ ແປວ່າປອມເນາະ ບໍ່ມີຄວາມຈິງ ປອມ. ຄຳສັບຕໍ່ໄປ ພາສາຈີນຈະອ່ານວ່າ ກົວຈາ ກົວຈາ, ພາສາຫວຽດກໍຈະເວົ້າວ່າ ກວັກຊາ ກວັກຊາ ແປວ່າຊາດ ຫຼື ປະເທດຊາດເນາະ. ແລ້ວກໍຈະມີອີກຫຼາຍໆຄຳສັບເນາະ ທີ່ວ່າພາສາຈີນກັບພາສາຫວຽດອອກສຽງເກືອບຈະຄືກັນ ແລະ ກໍມີຄວາມໝາຍຄືກັນເນາະ. ເອົາໄວ້ EP ຕໍ່ໄປ ແລ້ວອາດຈະເອົາມາສອນອີກ. ສຳລັບຜູ້ໃດທີ່ວ່າສົນໃຈປຶ້ມຮຽນພາສາຫວຽດ ແລະ ພາສາລາວດ້ວຍຕົນເອງ ກໍສາມາດອິນບັອກຖາມໄດ້ເດີ້.